ກອງປະຊຸມປຶກສາຫາລືກ່ຽວກັບການກະກຽມຈັດການແຂ່ງຂັນເພງຮ້ອງ, ກອນ, ຂັບລຳ ແລະ ລະຄອນສັ້ນ ໃນຫົວຂໍ້ຜົນຮ້າຍ, ພິດໄພ, ອັນຕະລາຍຈາກຢາເສບຕິດໃນຂອບເຂດທົ່ວປະເທດ ໄດ້ຈັດໃນວັນທີ 6 ພຶດສະພາ 2025 ໂດຍການເປັນປະທານຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ມີຄະນະພັກກະຊວງ, ກົມອ້ອມຂ້າງກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍບັນດາກະຊວງທີ່ກ່ຽວຂ້ອງອ້ອມຂ້າງເຂົ້າຮ່ວມ. ພົນຈັດຕະວາ ສາລີ ພຸດທະວົງ ຫົວໜ້າກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຮອງຫົວໜ້າກົມໃຫຍ່ຕຳຫຼວດ ໄດ້ຜ່ານຂໍ້ຕົກລົງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການຈັດການແຂ່ງຂັນເພງຮ້ອງ, ກອນຂັບລຳ ແລະ ລະຄອນສັ້ນທົ່ວປະເທດ, ພ້ອມທັງລາຍງານຄວາມຄືບໜ້າໃນການກະກຽມການຈັດການແຂ່ງຂັນເພງຮ້ອງ, ກອນຂັບລຳ ແລະ ລະຄອນສັ້ນທົ່ວປະເທດ, ເຊິ່ງຄະນະຮັບຜິດຊອບໄດ້ອອກແຈ້ງການເປີດຮັບສະໝັກແຕ່ວັນທີ 20 ກຸມພາ 2025 ແລະ ປິດຮັບສະໝັກໃນວັນທີ 30 ເມສາ 2025. ມາຮອດປັດຈຸບັນ, ມີລາຍການຕ່າງໆທັງໝົດ 85 ລາຍການ. ໃນນີ້ ເພງຮ້ອງ 45 ເພງ, ກອນຂັບລຳ 20 ບົດ, ລະຄອນສັ້ນ 20 ເລື່ອງ. ເນື້ອໃນບົດຕ່າງໆ ແມ່ນຕ້ອງສອດຄ່ອງຮັບໃຊ້ແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ, ສ່ອງແສງໃຫ້ເຫັນເຖິງຜົນຮ້າຍ ແລະ ໄພອັນຕະລາຍຂອງບັນຫາຢາເສບຕິດ ກໍຄືສິ່ງເສບຕິດທີ່ມີຕໍ່ບຸກຄົນ, ຄອບຄົວ, ສັງຄົມ ແລະ ປະເທດ. ສ່ອງແສງໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະຜ່ານມາ, ສະແດງໃຫ້ເຫັນຜົນງານການເຄື່ອນໄຫວທີ່ພົ້ນເດັ່ນໃນການປະກອບສ່ວນຂອງທົ່ວສັງຄົມ, ຊົມເຊີຍຜົນງານດີເດັ່ນ ແລະ ຊົມເຊີຍເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ບັນດາພະນັກງານລັດຖະກອນ, ປະຊາຊົນລາວບັນດາເຜົ່າ ທີ່ໄດ້ປະກອບສ່ວນເຫື່ອແຮງ, ສະຕິປັນຍາ ເຂົ້າຮ່ວມຂະບວນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ. ຕະຫຼອດການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະຜ່ານມາ, ບົດປະພັນທີ່ສົ່ງເຂົ້າປະກວດ, ບົດເພງ, ກອນຂັບລຳ ແລະ ລະຄອນສັ້ນ, ເນື້ອໃນຕ້ອງບໍ່ຂັດກັບລັກສະນະຂອງສິລະປະວັດທະນະທຳ, ຮີດຄອງປະເພນີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ບໍ່ຂັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ. ຈຸດປະສົງເພື່ອສືບຕໍ່ປຸກລະດົມ, ຂົນຂວາຍກຳລັງແຮງ, ສັງລວມເຂົ້າໃນການສ້າງຂະບວນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ໂດຍສະເພາະແມ່ນວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍໄພອັນຕະລາຍຂອງຢາເສບຕິດ. ກອງປະຊຸມບັນດາຜູ້ເຂົ້າຮ່ວມ ຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດລາຍງານ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນສຳເລັດເປັນຢ່າງດີ.